ສຳລັບສິ້ນຄົນຈ່ອຍເນາະ, ສິ້ນຄົນຈ່ອຍແຕ່ຢາກໄດ້ກວ້າງທຸກຄົນ. ຄົນຈ່ອຍຢາກໄດ້ສິ້ນກວ້າງ ເຮັດແບບໃດ? ອັນນີ້ຄືເປັນສິ້ນແອວ 26 27 ທ້າຍ 35 ເປັນຄົນຈ່ອຍສູງເດີທຸກຄົນເດີ. ນີ້ມາເບິ່ງກັນເນາະ, ມາເບິ່ງວ່າແມ່ໜູເຮັດແບບໃດ. ອັນນີ້ໃບຂອງມັນ ມັນຈະພຽງພີ້ເລີຍເດີທຸກຄົນເດີ, ໃບຂອງມັນຈະພຽງພີ້ເນາະ. ຫຼາຍຄົນອາດຈະສົງໄສວ່າ ໃບມັນພຽງພີ້ ມັນຊິບໍ່ກວ້າງໂພດບໍ່ແມ່ໜູ? ເວລາໃສ່ຄໍໃສ່ຫຍັງຊິບໍ່ຈຳບໍ່? ບໍ່ຈຳເດີ. ນີ້ ໃຫ້ມາເບິ່ງຕາມປຶ້ມນີ້ເນາະທຸກຄົນ, ມາເບິ່ງໜ້າທີ 8 ເນາະ, ມາເບິ່ງໜ້າທີ 8 ໜ້າທີ 8 ໜ້າທີ 8 ເນາະ ຂໍ້ທີ 10 ທຸກຄົນ. ຖ້າວ່າຄົນຈ່ອຍຢາກໄດ້ສິ້ນກວ້າງ ແມ່ນໃຫ້ເຮັດເກັດທີ 7 ເນາະ, ເກັດທີ 7 ທາງໃນຈາກບ່ອນໃສ່ຄໍ 5 ຫາ 6 ນິ້ວ. ຫຼືວ່າຄົນຈ່ອຍຢາກໄດ້ສິ້ນກວ້າງ ແມ່ນໃຫ້ລົບ 0.6 ຂີດເນາະ. ລົບ ອັນນີ້ແມ່ນລົບຕອນແອວມາເດີທຸກຄົນເດີ, ລົບເກັດເນາະ, ລົບຕອນຂີດເກັດ. ປົກກະຕິໃຫ້ລົບ 0.4 ຫຼືວ່າເຄິ່ງນິ້ວເນາະ ຫຼືວ່າ 4 ຂີດ. ແຕ່ວ່າຖ້າຄົນຈ່ອຍຢາກໄດ້ສິ້ນກວ້າງແລ້ວ ເຮົາບໍ່ຢາກໃຫ້ມັນໃບ ມັນມາພຽງແບບຊີ້ເນາະທຸກຄົນເນາະ, ເວລາໃສ່ຄໍໃຫຍ່ ໃຫ້ລົບໂລດ 0.6 ຂີດ ແລ້ວມັນຈະເປັນແບບຊີ້ ເວລາໃສ່ຄໍ, ເວລາໃສ່ຄໍມັນຈະເປັນແບບນີ້. ສົມມຸດວ່າແອວ 30 ຫານໃຫ້ 2 ຈະໄດ້ຢູ່ 15, 15 ລົບໃຫ້ 6 ຂີດ ຈະເຫຼືອຢູ່ 14 ກັບ 2 ຂີດເນາະ. ຫົວເກັດກັບຫົວເກັດໃຫ້ເຫຼືອ, ຫົວເກັດໃຫຍ່ຫາຫົວເກັດໃຫຍ່ໃຫ້ເຫຼືອ 14 ກັບ 2 ຂີດ ແລ້ວມັນຈະຢ່ອນເຂົ້າໄປແບບຊີ້ທຸກຄົນ. ເພາະວ່າເຮົາຈະເອົາມັນຄືນຫຼັງຈັກໜ່ອຍນີ້ ເຫັນບໍ່? ນີ້ ເອົາໃບຄືນຫຼັງຈັກໜ່ອຍ ແລ້ວມັນຈະໄດ້ແອວທີ່ປຽກເນາະ. ມາເບິ່ງກັນ. ໂຄງຫົວໃຫ້ມາໜ້າທີ 51 ເລີຍເດີ ເພາະວ່າຈະມີການໂຄງຫົວລະອຽດຢູ່ໃນນີ້ເນາະ, ໜ້າທີ 51 ແລ້ວກໍການວາງໄມ້ບັນທັດ ແມ່ນຫຍັງຕ່າງໆທຸກຄົນ. ແມ່ໜູຈະເອົາລົງຢູ່ 2 ປາຍໆເດີ ສຳລັບໄຊນີ້ເດີ, ບໍ່ເອົາຮອດ 3 ເນາະ ສຳລັບແມ່ໜູເນາະ, ເພາະວ່າຖ້າ 3 ມັນສິ້ນຈະກະລິ້ວແນ່ນອນເລີຍ ສຳລັບສູດຂອງແມ່ໜູ. ອັນນີ້ກໍແລ້ວແຕ່ເນາະ ແລ້ວແຕ່ຜູ້ຖະໜັດເດີທຸກຄົນເດີ, ບໍ່ໄດ້ບັງຄັບເນາະ. ຖ້າວ່າລູກຄ້ານຸ່ງແບບໃດເນາະ ມ່ວນກໍຈັດໄປ. ທາງຫຼັງເຮົາກໍຈະເຮັດແບບນີ້ຄືເກົ່າເນາະ ຕາມປຶ້ມມີເດີທຸກຄົນເດີ. ນີ້ແບບຊີ້ເລີຍ ແລ້ວກໍມາໃຫ້ທັນເດີ ຈັດໂປເດີທຸກຄົນເດີ, ເພາະວ່າຫຼາຍຄົນຖາມເຂົ້າມາຫຼາຍແຮງເນາະ. ຈັກໜ້ອຍບັດແຊັດຖາມນຳຫຼັງວ່າ ຄືເຫັນຈັດໂປເທົ່ານັ້ນເທົ່ານີ້ເນາະ. ເປີດອີກແລ້ວທຸກຄົນ ສົ່ງທ້າຍປີເກົ່າຕ້ອນຮັບປີໃໝ່ເນາະ, ຈັດໂປທຸກຄົນ. ຜູ້ໃດສົນໃຈແມ່ນສັ່ງໄດ້ ເບິດແລ້ວເບິດເລີຍເດີທຸກຄົນເດີ. ສຳລັບສະເພາະເດືອນ 12 ເນາະ ເດືອນດຽວເທົ່ານັ້ນເລີຍຈັດໂປນີ້. ອັນນີ້ວິທີໂຄງຫົວທຸກຄົນນີ້ ເຮົາຈະສັງເກດແບບຊີ້ ກໍຖືວ່າໂອເຄ ແລ້ວເຮົາກໍໄປເຂົ້າຫົວໄດ້ເນາະ. ໂປແບບຈຸກໆ ໂປແບບຈຸກໆ ແລ້ວກໍລູກຄ້າມາແບບຈຸກໆ ທຸກຄົນ ຜູ້ດຽວຂາປະຈຳເນາະ. ອັນນີ້ຫົກຜືນເຈັດຜືນກັນເລີຍເນາະ ກໍຮັບຊັບໄປແລ້ວ ເພາະວ່າເພິ່ນຈ່າຍແລ້ວ 1,000 ກວ່າບາດເນາະ. ເຫັນບໍ່ ຢາກສ້າງລາຍໄດ້ເອງຢູ່ເຮືອນ ທຸກຄົນຢາກມີອາຊີບ ຢ່າລືມເນາະ ເອົາຄວາມຮູ້ໄປເພີ່ມເຕີມໃຫ້ໂຕເອງ. ບອກເລີຍວ່າຜູ້ໃດເປັນແລ້ວ ຫຍິບເປ້ຍຫຍິບງາມ ລູກຄ້ານຳມາບໍລິການແນ່ນອນເລີຍເນາະ. ພ້ອມສົ່ງເດີ ສົນໃຈ 020 785 8954 WhatsApp ໂປສະເພາະ.